ເຮີ້ຍສ່ຽວ ບົດລາຍງານສະຖິຕິທີ່ນ້າຊິສົ່ງນີ້ ມຶງເຮັດແລ້ວຫວາ? ເອີເນາະ ກູລະຍັງບໍ່ມີເວລາເທື່ອເສ່ຍ. ແລ້ວວຽກບ້ານພາສາອັງກິດເດ ມື້ອື່ນຊິສົ່ງແລ້ວເດ? ເອີ ລືມເລີຍ. ດຽວໆໆ ມຶງຊິໄປໃສ ມຶງຊິໄປໃສ? ແຮງມຶງລົດແຫຼະຈັກໜ່ອຍນະ ຂ້ຽວປີ້ນຫັ້ນ. ຢ່າແຫຼະ. ຫຼາຍຄົນທີ່ຢູ່ໃນໂລກນີ້ ບໍ່ວ່າຈະເປັນຄົນລວຍ, ຄົນຈົນ, ຄົນທີ່ປະສົບຜົນສຳເລັດ ຫຼື ບໍ່ປະສົບຜົນສຳເລັດ, ຄົນງາມ, ຄົນຫຼໍ່ ຫຍັງກໍແລ້ວແຕ່, ທຸກຄົນລ້ວນແຕ່ມີເວລາເທົ່າກັນໝົດ. ແຕ່ວ່າເປັນຫຍັງເຮົາສັງເກດຈະເຫັນວ່າບາງຄົນກະໂຄດຫຍຸ້ງ, ໂຄດບໍ່ມີເວລາ, ແລ້ວກະບາງຄົນໂຄດວ່າງອີ່ຫຍັງເລີຍປະມານນີ້. ຍ້ອນຫຍັງ? ເພາະວ່າໜຶ່ງມາເຮົາອາດຈະຍັງບໍລິຫານເວລາຍັງບໍ່ຖືກຕ້ອງ. ກໍຄືຕົວຢ່າງ ຂ້ອຍໃຫ້ຕົວຢ່າງເຈົ້າກໍຄື ມື້ໜຶ່ງເຈົ້າມີເວລາຖູແຂ້ວບໍ່, ລ້າງໜ້າ, ກິນເຂົ້າ. ເຈົ້າ ຖາມເຈົ້າແດ່ວ່າເຈົ້າມີເວລາເຮັດສິ່ງນີ້ບໍ່? ແນ່ນອນວ່າຫຼາຍຄົນກໍຕອບວ່າມີ. ແລະ ເປັນຫຍັງເຮົາຈຶ່ງມີເວລາເຮັດສິ່ງນີ້? ແຕ່ວ່າຕົວຢ່າງບອກວ່າໃຫ້ເຮັດວຽກບ້ານ, ສົ່ງອາຈານ, ອ່ານໜັງສື ຫຼືວ່າອອກໄປສ້າງອີ່ຫຍັງກໍແລ້ວແຕ່, ແລ້ວເຮົາຈຶ່ງຮູ້ສຶກວ່າເຮົາບໍ່ມີເວລາເຮັດສິ່ງນັ້ນ. ຂ້ອຍບໍ່ໄດ້ວ່າມັນຜິດຫຼືມັນຖືກ, ເພາະວ່າຂ້ອຍເອງກໍເປັນຄືກັນ, ເພາະວ່າເປັນຈົນມືອາຊີບລະ, ມືອາຊີບເລີຍກໍວ່າໄດ້. ແຕ່ຢາກຈະບອກເຖິງໃຈຄວາມສຳຄັນນີ້ວ່າ ເຮົາຈະມີເວລາເຮັດໃນສິ່ງທີ່ເຮົາຄິດວ່າມັນສຳຄັນສຳລັບເຮົາ. ຄືຕົວຢ່າງ ເຈົ້າເປັນຄົນມັກຫຼິ້ນກິລາ, ມື້ໜຶ່ງເຈົ້າຈະຕ້ອງມີເວລາຫຼິ້ນກິລາແນ່ນອນ. ຕົວທີສອງ ເຈົ້າເປັນຄົນມັກຮ້ອງເພງ, ມື້ໜຶ່ງເຈົ້າກໍຕ້ອງມີເວລາໃນການຮ້ອງເພງຢູ່ສະເໝີ. ບໍ່ວ່າໃນມື້ນັ້ນເຈົ້າຈະຫຍຸ້ງປານໃດກໍຕາມ, ບໍ່ວ່າຈະ 8 6 ໂມງເຊົ້າຫາຈຳ 10 ໂມງແລງອີ່ຫຍັງຊີ້, ຖ້າເຈົ້າຫຍຸ້ງເບິດຊີ້ ໜຶ່ງໃນຫັ້ນເຈົ້າກໍຕ້ອງມີເວລາໃນການເຮັດໃນສິ່ງທີ່ເຈົ້າມັກເຮັດຢູ່ສະເໝີ. ສະນັ້ນ ຂ້ອຍຈຶ່ງຢາກຝາກໄວ້ວ່າ ຖ້າເຮົາຢາກຈະບໍລິຫານເວລາຫຍັງໃຫ້ເປັນ ກໍຕ້ອງຮູ້ຈັດວາງໃນສິ່ງທີ່ຄິດວ່າມັນສຳຄັນສຳລັບເຮົາ. ແລະກະສຸດທ້າຍ ຂ້ອຍຢາກຝາກເປັນຂໍ້ຄິດວ່າ ເຮົາຈະມີເວລາໃນສິ່ງທີ່ເຮົາຄິດວ່າມັນສຳຄັນສຳລັບເຮົາຢູ່ສະເໝີ. ຂໍຂອບໃຈ.